ພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະເສັ້ນທາງຫຼວງແຫ່ງຊາດເລກ 8 ຊ່ວງທີ 1 ບ້ານວຽງຄຳ ເມືອງປາກກະດິງ ແຂວງບໍລິຄຳໄຊ ກິໂລແມັດ 0+000 ຫາກິໂລແມັດ 42+800 ກິໂລແມັດ ໃນຮູບແບບປະສົມປະສານລະຫວ່າງແຂວງບໍລິຄຳໄຊ ຕາງໜ້າພະແນກໂຍທາທິການ ແລະ ຂົນສົ່ງ ແລະ ບໍລິສັດກວາງຕຸງ ວິສະວະກຳກໍ່ສ້າງໄຟຟ້ານ້ຳຕົກເລກ 3 ຈຳກັດ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 30 ກັນຍາ 2025 ທີ່ຫ້ອງປະຊຸມໂຮງແຮມດອກຈຳປາ ເທດສະບານເມືອງປາກຊັນ ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ມີຕາງໜ້າສະພາປະຊາຊົນແຂວງ, ຫົວໜ້າພະແນກການບໍລິສັດ, ຕາງໜ້າການນຳຂັ້ນເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເສັ້ນທາງຫຼວງແຫ່ງຊາດເລກ 8 ເປັນເສັ້ນທາງບຸລິມະສິດອັນດັບໜຶ່ງ ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເວົ້າລວມວ່າສະເພາະກໍຄືແຜນພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ, ເຊິ່ງເປັນເສັ້ນທາງສາຍຫຼັກເພື່ອເຊື່ອມໂຍງກັບອະນຸພາກພື້ນຂອງລາວ ແລະ ເປັນເສັ້ນທາງຂົນສົ່ງສິນຄ້າອອກສູ່ທະເລນ້ຳເລິກ ທີ່ໃກ້ທີ່ສຸດກັບທ່າເຮືອຫວຸງອ່າງ. ເສັ້ນທາງຫຼວງແຫ່ງຊາດເລກ 8 ໄດ້ຮັບການກໍ່ສ້າງ ແລະ ປັບປຸງຄືນໃໝ່ໃນຊ່ວງທ້າຍຊຸມປີ 1980 ໂດຍແມ່ນບໍລິສັດກໍ່ສ້າງຂົວທາງເລກ 8 ເປັນຜູ້ກໍ່ສ້າງ, ເລີ່ມແຕ່ແຍກທາງເລກທີ 13 ໃຕ້ ທາງແບ່ງບ້ານວຽງຄຳ ເມືອງປາກກະດິງ ຫາຊາຍແດນຫວຽດນາມ ດ່ານນ້ຳພາວ ເມືອງຄຳເກີດ, ຄວາມຍາວ 132 ກິໂລແມັດ. ການກໍ່ສ້າງໃນເບື້ອງຕົ້ນເປັນເສັ້ນທາງປະເພດ 5 ຄວາມໄວອອກແບບ 60 ກິໂລແມັດຕໍ່ຊົ່ວໂມງ, ຮັບນ້ຳໜັກໄດ້ 8.2 ໂຕນຕໍ່ເຜົ່າ. ມາຮອດປັດຈຸບັນນີ້ເຫັນວ່າຄວາມຮຽກຮ້ອງຕ້ອງການນຳໃຊ້ເສັ້ນທາງດັ່ງກ່າວແມ່ນມີສູງ, ປະລິມານການສັນຈອນຂອງລົດບັນທຸກຂົນສົ່ງສິນຄ້າປະເພດລົດລາກ 22 ລໍ້ ແລະ ລົດພ່ວງມີຈຳນວນເພີ່ມຂຶ້ນຫຼາຍ, ແຕ່ເສັ້ນທາງດັ່ງກ່າວສະພາບແມ່ນຄັບແຄບ, ຄວາມອາດສາມາດຮັບນ້ຳໜັກບໍ່ໄດ້ຕາມມາດຕະຖານຂອງທາງຫຼວງອາຊຽນ ຄື 11 ໂຕນຕໍ່ເຜົ່າ. ຕໍ່ໜ້າອົງການປົກຄອງແຂວງບໍລິຄຳໄຊໃຫ້ກຽດລົງນາມເຊັນໂດຍແມ່ນທ່ານ ວິໄຊ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ເຊີນ ຕິງຈົງ ຮອງອຳນວຍການບໍລິສັດກວາງຕຸງກໍ່ສ້າງໄຟຟ້ານ້ຳຕົກເລກ 3, ທ່ານ ບຸນລ້ຽງ ດວງສະເພົາທອງ ຫົວໜ້າພະແນກການເງິນ ລົງນາມໃນນາມສັກຂີພິຍານຝ່າຍລັດ ແລະ ທ່ານ ເຮີ ຈີປິນ ຫົວໜ້າການຕະຫຼາດຂອງບໍລິສັດ ລົງນາມເຊັນສັກຂີພິຍານຝ່າຍບໍລິສັດ ໂດຍຊອງໜ້າທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ.